ຫຍັງຄັກມີຫຍັງແດ່. ມື້ນີ້ຊິພາໄປພົບກັບຜູ້ປ່ວຍທີ່ວ່າເພິ່ນເຄີຍມາຮັກສາແລ້ວຄັ້ງໜຶ່ງເນາະ ທີ່ວ່າແອວຄົດຫັ້ນເນາະ. ພໍດີຄົນຖາມຫຼາຍວ່າຢາກເຫັນ EP 2 ທີ່ວ່າເພິ່ນມາ ມື້ນີ້ເພິ່ນມາໃໝ່ເນາະ ແລ້ວກະອາການຂອງເພິ່ນຊິດີຂຶ້ນຄືຈັ່ງໃດ ເຮົາມາຕິດຕາມເບິ່ງນຳກັນ ເພາະວ່າອາການຂອງເພິ່ນມາໃນມື້ນັ້ນຫັ້ນ ໜັກແຮງເນາະ ຕາມເບິ່ງຕາມຟິມ MRI ຂອງເພິ່ນບໍ່ທຳມະດາ. ມາເບິ່ງນຳກັນວ່າ ມື້ນັ້ນຫາມື້ນີ້ເພິ່ນດີຂຶ້ນຄືຈັ່ງໃດ ແລ້ວເຮົາຊິທຳການຈັດກະດູກໃຫ້ເພິ່ນອີກ ຫຼັງຈາກຈັດກະດູກແລ້ວຊິດີຂຶ້ນຄືຈັ່ງໃດ ມາເບິ່ງນຳກັນເຈົ້າ. ໂອ້ ຄືວ່າຍ່າງໄຄຂຶ້ນຫຼາຍແລ້ວເນາະ ບັດນີ້ເນາະ. ໂອ້ ຍ່າງຊື່ແລ້ວເນາະ ບັດນີ້ເນາະ. ຈັ່ງໃດເນາະ ບັດນີ້ ມື້ນີ້ມາຮວດສອງເນາະ. ອາການເປັນຈັ່ງໃດແລ້ວຕອນນີ້ນະ? ໄຄຂຶ້ນຫຼາຍແລ້ວທ່ານໝໍ. ໄຄຂຶ້ນຫຼາຍແລ້ວແມ່ນບໍ່? ຍ່າງ ດຽວນີ້ກໍບໍ່ເຈັບຄືເກົ່າແລ້ວ. ໂດຍ. ຕອນນັ້ນຢືນບໍ່ໄດ້ເລີຍ. ຢືນບໍ່ໄດ້ ມື້ມາທຳອິດຢືນບໍ່ໄດ້ ແຕ່ກີ້ກໍນອນ. ນັ່ງກໍບໍ່ຢາກໄດ້ເນາະ. ນັ່ງບໍ່ໄດ້ ກິນເຂົ້ານອນກິນ. ໂອ້ ຫຼັງຈາກເຮັດໄປແລ້ວເປັນແນວໃດອາການ? ໄຄຂຶ້ນຫຼາຍ. ໄຄຂຶ້ນຫຼາຍເນາະ. ນັ່ງໄດ້ ນັ່ງກິນເຂົ້າຢູ່ໂຕະໄດ້ແລ້ວ. ນັ່ງກິນເຂົ້າ ນັ່ງກິນໄດ້ແລ້ວເນາະ. ແຕ່ກ່ອນນັ້ນໄດ້ນອນກິນບໍ່? ນອນກິນ. ໂອ້ ນອນເມບກິນແຕ່ກີ້. ຍ່າງບໍ່ໄດ້ ມັນເຈັບເດ້. ມັນຈ່ອງລົງ ດຽວນີ້ບໍ່ເຈັບແລ້ວ. ເຈັບກໍບໍ່ ບາງມື້ກໍເຈັບກໍໄປໄດ້. ແຕ່ກີ້ໄປບໍ່ໄດ້ ເຈັບ. ນີ້ແຫຼະເນາະ ໃຜທີ່ວ່າຢາກເຫັນເພິ່ນຮອບສອງເນາະ ຫວ່າງແລ້ວເພິ່ນມາຫັ້ນ ຄືຕັ້ງແຕ່ຍ່າງເຂົ້າມາ ເພິ່ນຕ້ອງໄດ້ຄ້ຳຂາມາພ້ອມ ຄືອາການໜັກແຮງ. ເວລາມານັ່ງນີ້ກໍນັ່ງລຳບາກ ນັ່ງນີ້ຄືປວດໄປພ້ອມ ຍ່າງກໍປວດ ນອນປວດ ນັ່ງປວດເນາະ ຈົນອາການ ຫຼັງຈາກຈັດງວດແລ້ວໄປ ມາຄັ້ງນີ້ອາການດີຂຶ້ນຄືຈັ່ງຊີ້ເນາະ ລະເຮົາຊິຈັດກະດູກໃຫ້ເພິ່ນໃໝ່ອີກຄັ້ງ ໃຫ້ເພິ່ນດີກວ່ານີ້ເນາະ. ກໍເລີຍວ່າມາຖາມເພິ່ນວ່າ ໃຜຢາກເຫັນເພິ່ນອີກຮອບສອງ ທີ່ວ່າຖາມກັນມາເນາະ ວ່າເພິ່ນເປັນແນວໃດລະ ຕອນນີ້ເພິ່ນມາແລ້ວເນາະ ຫຼັງຈາກທີ່ວ່າຈັດໄປຮອບແລກ ຖືວ່າດີໃຈບໍ່ເຈົ້າ? ທີ່ ດີໃຈແລ້ວ ນັ່ງກິນເຂົ້າໄດ້ແລ້ວ ນອນໄດ້ ນອນກໍບໍ່ປວດແລ້ວ. ເຈົ້າ. ປົກກະຕິນອນມັນຊິປວດກາງຄືນ. ເຈົ້າ. ດຽວນີ້ມັນກໍບໍ່ປວດແລ້ວນະ ພິກຄີງໄດ້. ພິກຄີງໄດ້. ນອນຫງາຍໄດ້. ເຈົ້າ. ແຕ່ກີ້ນອນແຂ້ງຂ້າງດຽວ. ເຈົ້າ. ໄດ້ແຕ່ຂ້າງຂວາ ຂ້າງຊ້າຍແຂ້ງບໍ່ໄດ້ ເຈັບ. ເຈົ້າ. ເບິ່ງຕາມຟິມ MRI ຂອງເພິ່ນຫັ້ນບໍ່ທຳມະດາເນາະ ຄືທາງໂຮງໝໍເພິ່ນກໍສັ່ງຜ່າແລ້ວແຫຼະ ແຕ່ວ່າເພິ່ນຢາກມາລອງທາງພີ້ວ່າອາການຊິດີຂຶ້ນບໍ່ ແລ້ວກະດີຂຶ້ນໃຫ້ເຫັນຄືຈັ່ງຊັ້ນເນາະ ໜ້າຈະບໍ່ໄດ້ຜ່າເນາະ. ໂດຍ. ໂອເຄ ບັດນີ້ເຮົາຊິທຳການຈັດກະດູກໃຫ້ເພິ່ນອີກຮອບສອງເນາະ ແລ້ວອາການຂອງເພິ່ນຊິດີຂຶ້ນຄືຈັ່ງໃດ ມາຕິດຕາມກັນເຈົ້າ. ໂອເຄ. ໂອເຄ. ເປັນໃດເອື້ອຍ ເມື່ອກີ້ນີ້ຫຼັງຈາກຈັດກະດູກໄປແລ້ວໃນຮອບສອງ ຄວາມຮູ້ສຶກ ແລະກະອາການຕອນນີ້ຮູ້ສຶກເປັນຈັ່ງໃດເຈົ້າ? ເບົາຂຶ້ນ ໄຄຂຶ້ນຫຼາຍ. ເບົາຂຶ້ນ ໄຄຂຶ້ນຫຼາຍເນາະ. ດຽວນີ້ ເບື້ອງນີ້ບໍ່ເຈັບ ຍ່າງງ່າຍ ຢືນງ່າຍເລີຍເນາະ ບັດນີ້ເນາະ. ຢືນງ່າຍ. ບໍ່ເຈັບຄືເກົ່າເນາະ. ກະເຈັບຢູ່ແຕ່ບໍ່ແຮງ. ບໍ່ແຮງແລ້ວເນາະ ບັດນີ້ເນາະ. ສາມາດນອນໄດ້ແລ້ວບັດນີ້ນະ. ໂດຍ ພິກຄີງໄດ້. ແຕ່ກີ້ພິກຄີງບໍ່ໄດ້. ແຕ່ກີ້ພິກຄີງກໍບໍ່ໄດ້ເນາະ. ນອນຫງາຍບໍ່ໄດ້ ນອນຕະແຄງຂ້າງດຽວ. ດີໃຈບໍ່ເຈົ້າ? ດີໃຈຫຼາຍ. ດີໃຈຫຼາຍເນາະ. ດຽວນີ້ງ່າຍຂຶ້ນ ເບິ່ງດູ ຍົກຂາຍົກແຂ້ງ ໄດ້. ໄຄຂຶ້ນເນາະ. ໂດຍ. ເພິ່ນພໍດີມີແນວຊິບອກກັບຜູ້ທີ່ວ່າຊ່ວຍອອກຄ່າຮັກສາໃນການປິ່ນປົວຂອງເພິ່ນ ຜູ້ທີ່ສົ່ງເງິນມາຈາກຕ່າງປະເທດເນາະ. ມີຫຍັງຢາກ ເຈົ້າ ຂອບໃຈຫຼາຍໆເດີ ຜູ້ໃຈບຸນທີ່ຊ່ວຍອອກຄ່າຮັກສາໃຫ້ຂ້ານ້ອຍ. ຂໍໃຫ້ເປັນບຸນກຸສົນ ໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ ໃຫ້ລ່ຳໃຫ້ລວຍກ່ອນເກົ່າເດີ ໃຫ້ເປັນໂຊກເປັນໄຊ ໃຫ້ຢູ່ດີມີແຮງ ຜູ້ໃຈບຸນທີ່ຊ່ວຍຄ່າຮັກສາເພີ່ມເຕີມເນາະ ສອງຄັ້ງ. ຂໍໃຫ້ເປັນບຸນກຸສົນ ບຸນຄ້ຳນຳສູ່ຮັກສາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກ່ອນເກົ່າເດີ ຜູ້ທີ່ຢູ່ຕ່າງປະເທດທີ່ໄດ້ຊ່ວຍເຫຼືອຂ້າພະເຈົ້າເນາະ. ຂອບໃຈຫຼາຍໆ. ເຈົ້າ ກໍຂໍໃຫ້ເພິ່ນດີໄວໆເນາະ. ແຕ່ວ່າຄັ້ງນີ້ຍັງບໍ່ທັນແລ້ວເນາະ ເພິ່ນຊິໄດ້ມາອີກຄັ້ງໜຶ່ງ ເພາະວ່າອາການຂອງເພິ່ນນີ້ຄ່ອນຂ້າງໜັກ ອາດຈະເປັນອີກຄັ້ງໜຶ່ງ ຫຼືອາດຈະສອງຄັ້ງ ແຕ່ວ່າມື້ນີ້ຕໍ່ໄປເພິ່ນຊິອາການດີກວ່າເກົ່າຫຼາຍເນາະ. ໃຜມີບັນຫາແບບເພິ່ນ ຢາກຈັດກະດູກແບບນີ້ເນາະ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.